ໂປນມອບໂອນສີ່ວຽກງານໄປຂຶ້ນກັບຂະແໜງການອື່ນ. ຕອນເຊົ້າວັນທີ 6 ເມສາ 2017 ນີ້ ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີມອບໂອນວຽກງານສີ່ຂະແໜງການໄປຂຶ້ນກັບຂະແໜງການອື່ນ ໂດຍການເຂົ້າຮ່ວມ ແລະ ມີຄຳເຫັນໃນພິທີ ແລະ ເປັນສັກຂີພະຍານຂອງທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ, ມີບັນດາທ່ານໃນກຳມະການພັກເມືອງ, ຫົວໜ້າຄະນະຫ້ອງການ ແລະ ພາກສ່ວນທີ່ກ່ຽວຂ້ອງພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ຄູນ ພະຈັນ ຄະນະຈັດຕັ້ງເມືອງ ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເຊໂປນ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບມອບໂອນບາງວຽກງານຂອງເມືອງ ແລະ ຂໍ້ຕົກລົງຂອງທ່ານເຈົ້າເມືອງເຊໂປນ ວ່າດ້ວຍການສັບຊ້ອນ ແລະ ມອບໂອນວຽກງານສີ່ຂະແໜງການຄື ວຽກງານຄວາມກ້າວໜ້າຂອງແມ່ຍິງ, ວຽກແມ່ ແລະ ເດັກ ທີ່ຂຶ້ນກັບຫ້ອງວ່າການປົກຄອງເມືອງໃນເມື່ອກ່ອນ ໄປຂຶ້ນກັບຫ້ອງການສະຫະພັນແມ່ຍິງເມືອງ, ວຽກງານກາແດງຂອງຫ້ອງວ່າການປົກຄອງເມືອງ ໄປຂຶ້ນກັບຫ້ອງການແຮງງານສະຫວັດດີການສັງຄົມເມືອງ, ວຽກງານຕິດຕາມສະກັດກັ້ນຢາເສບຕິດ ທີ່ຂຶ້ນກັບຫ້ອງວ່າການປົກຄອງເມືອງ ໄປໃນເມື່ອກ່ອນ ໄປຂຶ້ນກັບກອງບັນຊາການ ປກສ ເມືອງ, ວຽກງານຄະນະຄຸ້ມຄອງແກ້ໄຂບັນຫາລະເບີດບໍ່ທັນແຕກແຂວງປະຈຳເມືອງເຊໂປນ, ຢູໂຊລາວ, ເຮລິແຄບ, ຫ້າລົດທັດ ທີ່ຂຶ້ນກັບຫ້ອງການພັດທະນາຊົນນະບົດໃນເມື່ອກ່ອນ ໄປຂຶ້ນກັບຫ້ອງການແຮງງານສະຫວັດດີການສັງຄົມເມືອງ ແລະ ໃນພິທີກໍໄດ້ເຊັນບົດບັນທຶກລະຫວ່າງຫ້ອງການທີ່ຖືກມອບໂອນ. ສຸດທ້າຍ ທ່ານ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດແນວທາງ, ເຊິ່ງກ່ອນອື່ນທ່ານໄດ້ຍ້ອງຍໍ ແລະ ຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ຮຽກຮ້ອງມາຍັງພາກສ່ວນທີ່ຖືກມອບໂອນໃນສີ່ວຽກງານນີ້ ຈົ່ງພ້ອມກັນເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດໜ້າທີ່ພາລະບົດບາດຂອງຕົນໃຫ້ສຳເລັດຕາມແຜນທີ່ວາງໄວ້, ໂດຍສະເພາະຄະນະພັກ, ຄະນະກອງບັນຊາການປ້ອງກັນຄວາມສະຫງົບ ໃຫ້ເອົາໃຈໃສ່ເພີ່ມທະວີການຊີ້ນຳນຳພາ ກ່ຽວກັບ 19 ມາດຕະຖານການສ້າງບ້ານພັດທະນາ, ເລັ່ງໃສ່ບ້ານປອດຄະດີ, ປອດຢາເສບຕິດ ແລະ ວຽກງານອື່ນໆ, ເພີ່ມທະວີການກວດກາພະນັກງານວິຊາການຂອງຕົນໃຫ້ເຂັ້ມງວດຕື່ມ ກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານທີ່ມອບໃຫ້, ປຸ້ມລຸມຄວາມສາມັກຄີພາຍໃນ ແລະ ພາຍນອກ, ສ້າງເປັນແຜນວຽກແຜນງານ, ປຶກສາຫາລື, ເຮັດວຽກເປັນໝູ່ຄະນະ.